ສະບາຍດີທຸກໆທ່ານເນາະ, ມື້ນີ້ພົບກັບຂ້າພະເຈົ້າ ກໍລະກັນ ສັນຍາບານເນາະ, ມື້ນີ້ພົບກັນໃນວັນທີ 8 ເດືອນ 4 2026 ເນາະ. ຕອນນີ້ເຮົາເດີນທາງມາທີ່ເມືອງທ່າແຕງເນາະ, ເມືອງທ່າແຕງ ແຂວງເຊກອງເນາະ, ເຮົາມາຮ່ວມງານ ແກຣນໂອພີພີ ຫຼືວ່າງານເປີດຕະຫຼາດປຸຍເນາະ ຢູ່ທີ່ເມືອງທ່າແຕງ ແຂວງເຊກອງ. ຕອນນີ້ກຳລັງເດີນທາງຮອດເນາະ, ດຽວໄປເບິ່ງບັນຍາກາດໃນງານນຳກັນທຸກຄົນເນາະ, ໄປເບິ່ງບັນຍາກາດ. ວັນນີ້ກໍຮັບກຽດເປັນພິທີກອນເນາະໃນງານ, ແລ້ວໄປເບິ່ງຜົນງານເນາະ ຈະເປັນແນວໃດເນາະ, ໄປເບິ່ງບັນຍາກາດຢູ່ໃນງານນຳກັນ. ຢາກໄປເບິດທຸກຄົນເນາະ, ຖ້າຢາກໄປພະຍາຍາມເດີ ພະຍາຍາມ. ແລ້ວລາຍລະອຽດກໍແມ່ນ ຄັນເຮົາບໍ່ຈື່ກໍແມ່ນສອບຖາມທາງອາຈານບຸນມີເພິ່ນໄດ້ເນາະ ກ່ຽວກັບການທ່ອງທ່ຽວ. ນອກຈາກເຮົາຊິຊື້ປຸຍໄປໃຊ້ ປົກກະຕິກໍຊື້ທຸກປີ ເດ້ເນາະ. ຂອບໃຈເນາະ, ກໍເປີດທາງດ້ານວິຊາການເພິ່ນເຂົ້າມາອະທິບາຍໃຫ້ຟັງເນາະ, ຂໍຂອບໃຈ. ຂໍສຽງຕົບມືໃຫ້ທາງກະສິກຳເຮົາອີກຄັ້ງໜຶ່ງເນາະ. ເຈົ້າ ກໍຖືວ່າເປັນການເປີດງານຢ່າງເປັນທາງການເນາະ, ກໍຄືຕໍ່ໄປນີ້ແມ່ນເຮົາຈະມາຮັບຟັງເລື່ອງລາວດີໆເນາະ ກ່ຽວກັບປຸຍເນາະ ແລ້ວກໍຜະລິດຕະພັນອື່ນໆເນາະ, ເຊິ່ງວ່າມີວິຊາການເພິ່ນຈະມາໃຫ້ຄວາມຮູ້ເນາະ. ຮູ້ສຶກວ່າບໍ່ທັນພ້ອມປານໃດ, ຍັງບໍ່ທັນເນາະ, ຖາມງາມເລີຍເນາະ, ມາທາງໜ້າເລີຍ ຕຽມເລີຍ. ໜຶ່ງ ສອງ ສາມ ສີ່ ຍັງອີກສີ່ທ່ານເນາະ. ນັ່ງຕົວນີ້ ນັ່ງຕົວນີ້ ພາບງາມເດ້ບັດນີ້. ຍັງອີກສອງທ່ານເນາະ ສອງທ່ານ ນັ່ງທາງໜ້າ. ບໍ່ເປັນຫຍັງເນາະ ເປັນຫຍັງກ່ອນ ເພິ່ນກິນເຂົ້າ ບໍ່ເປັນຫຍັງ. ນັ່ງທາງໜ້າເດີ ບໍ່ເປັນຫຍັງ. ເອົາສະບາຍເລີຍ. ເດ້ ງາມແບບ ອີກຜູ້ໜຶ່ງ ຂໍອີກຜູ້ໜຶ່ງເນາະ ອີກຜູ້ໜຶ່ງ ອີກຜູ້ໜຶ່ງ. ແຕ່ເຂົາບໍ່ຢາກທຳເລີຍ ນັ່ງຫຼັງເນາະ ກຳລັງຂະໜາດຜູ້ຖາມວ່າຊັ້ນ. ຖືວ່າຕໍ່ໄປແມ່ນເຮົາຈະມີວິຊາການເນາະ ກໍຄືເປັນ ເພິ່ນຈະໃຫ້ຄວາມຮູ້ກ່ຽວກັບການທ່ອງທ່ຽວຕ່າງໆ ການນຳໃຊ້ປຸຍ ເພາະວ່າສ່ວນຫຼາຍເຮົາຊື້ປຸຍນີ້ ເຂົາບໍ່ໃຊ້ຈັ່ງໃດກໍໃຊ້ເນາະ. ມື້ນີ້ເຮົາມີວິຊາການ ເພິ່ນຈະເວົ້າກ່ຽວກັບປຸຍຕ່າງໆໃຫ້ຟັງເລີຍ ປຸຍກາກະຕ່າຍ ງົວຄວາຍໄຖ ປຸຍເຄມີທີ່ເຮົາເຄີຍໃຊ້ ເພິ່ນກໍຊິເວົ້າສູ່ຟັງນຳເນາະ. ທຸກທ່ານພ້ອມແລ້ວບໍ່? ບໍ່ທັນພ້ອມເດ້ຄັນນີ້ ບໍ່ທັນພ້ອມ. ເອົາໃໝ່ ເອົາໃໝ່ ຈື່ບໍ່ວ່າຈັ່ງໃດ? ພ້ອມແລ້ວ ພ້ອມແລ້ວ ຕື່ນເຕັ້ນ ຕື່ນເຕັ້ນ ຕື່ນເຕັ້ນເນາະ. ທຸກທ່ານພ້ອມຫຼືຍັງ? ບໍ່ທັນພ້ອມກັນປານໃດ ເອົາພ້ອມກັນເບິ່ງ ບໍ່ທັນບໍ່ໄດ້ ເອົາໃຫ້ພ້ອມກັນເດີທ່ານແລກ. ເພື່ອບໍ່ເປັນການຊັກຊ້າເສຍເວລາເນາະ ທຸກທ່ານພ້ອມຫຼືຍັງ? ຂໍສຽງຕົບມືດັງໆຕ້ອນຮັບອາຈານສັນຕິ ພາພອນ. ຕື່ນເຕັ້ນ ຕື່ນເຕັ້ນແບບຫິວເຂົ້າເນາະ.